ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ເອົາຟາມມາຕຶກເບັດເຫຍື່ອລອຍປາເຂັງນ້ອຍນະ. ກ່ອນຮັບຊົມຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວຍາວພາລຸຍເດີທຸກຄົນ. ຕຶກເຫຍື່ອປາເຂັງນ້ອຍນະ ມັນກໍຕ້ອງມີສູດໜ້ອຍໜຶ່ງເນາະ, ຕ້ອງຕີນ້ຳປອມແປງປອມແປງລະ ເພື່ອເອົາເຫຍື່ອໄປເຮັດເຫຍື່ອລອຍນະ. ຈັກຊິໝານຫຼືບໍ່ໝານເນາະ ຕຶກເຫຍື່ອລອຍກະ. ໂອ້ ຕອນນີ້ມັນບໍ່ກິນນະ. ບັນຍາກາດທົ່ງໄຮ່ທົ່ງນາກະ ອາກາດດີດີ. ຕ້ອງໃຊ້ເວລາໜ້ອຍໜຶ່ງເນາະ ຕຶກເບັດຕ້ອງໃຈເຢັນໆ ເພື່ອມັນຊິກິນເນາະ. ນ້ຳໃສເນາະ ຈອບຈອບແມ່ ນ້ຳໃສໂພດເນາະ. ມັນເຫັນເຮົາແລ້ວມັນບໍ່ກິນເນາະ ຕ້ອງໃຊ້ເວລາດົນໜ້ອຍໜຶ່ງເນາະ. ໃຈຈົດໃຈຈ່ອຢູ່ເນາະ ວ່າມັນຊິກິນຫຼືບໍ່ກິນເນາະ. ຕາມເຫຍື່ອລອຍ ໄຊສວຍໆ ປາເຂັງຕາມເຫຍື່ອລອຍ. ນີ້.